ຳລາຍສິນຄ້ານອກລະບົບ, ສິນຄ້າບໍ່ມີຄຸນນະພາບ ແລະ ສິນຄ້າໝົດອາຍຸ 64 ລາຍການ, ລວມມູນຄ່າທັງໝົດ 113,380,000 ກີບ. ຫ້ອງການຖະແຫຼງຂ່າວເມືອງບາຈຽງລາຍງານວ່າ ວັນທີ 15 ທັນວາ 2025 ຫ້ອງການອຸດສາຫະກຳ ແລະ ການຄ້າເມືອງບາຈຽງຈະເລີນສຸກ ແຂວງຈຳປາສັກ ຈັດພິທີທຳລາຍສິນຄ້ານອກລະບົບ, ສິນຄ້າບໍ່ມີຄຸນນະພາບ, ສິນຄ້າໝົດອາຍຸ, ສິນຄ້າເສື່ອມຄຸນນະພາບ ແລະ ສິນຄ້າປອມແປງ ໂດຍການເປັນປະທານຂອງທ່ານ ບຸນທົງ ລັດຕະນະວົງ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ມີທ່ານ ຄຳແດງ ພົມມາພັກດີ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງຈຳປາສັກ ແລະ ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ທອງຄຳ ໂພທິສານ ຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າ ໄດ້ຜ່ານບົດລາຍງານວ່າ ຫ້ອງການອຸດສາຫະກຳ ແລະ ການຄ້າ ໄດ້ເຄື່ອນໄຫວກວດກາຕາມພາລະບົດບາດຂອງຕົນສາມຄັ້ງ, ສາມາດຍຶດສິນຄ້ານອກລະບົບ, ສິນຄ້າລັກລອບພາສີ ແລະ ສິນຄ້າອື່ນໆ ທີ່ຜິດກົດໝາຍ 64 ລາຍການ, ລວມມູນຄ່າທັງໝົດ 113,380,000 ກີບ. ການລົງເຄື່ອນໄຫວຄັ້ງນີ້ ເພື່ອເປັນການປົກປ້ອງຜູ້ຊົມໃຊ້ ໃຫ້ໄດ້ຮັບສິນຄ້າທີ່ດີ ແລະ ມີຄຸນນະພາບ, ໄດ້ມາດຕະຖານ, ແນໃສ່ໃຫ້ຜູ້ບໍລິໂພກໄດ້ຮັບຄວາມເປັນທຳທາງດ້ານລາຄາ ແລະ ມີຄວາມປອດໄພຕໍ່ສຸຂະພາບ, ພ້ອມທັງເປັນການຊຸກຍູ້ຫັນຜູ້ປະກອບການຄ້າໃຫ້ເຂົ້າສູ່ລະບົບ ແລະ ນຳສິນຄ້າເຂົ້າມາຈຳໜ່າຍໃຫ້ຖືກຕ້ອງສອດຄ່ອງຕາມລະບຽບການ.